ຄົນລາວເຮົາຕື່ນໂຕແລ້ວ. ລາວເຮົາມັນຍັງມີດີຫຼາຍຢ່າງໃດ໋ພີ່ນ້ອງ ທີ່ເຮົາຍັງຊ່ອນໄວ້ໃດ໋. ຄົນລາວໃນຕ່າງປະເທດນີ້ ເຈົ້າເບິ່ງດູນີ້ ລາວມີທຸກພາສາ ເຢຍລະມັນກໍມີ ຈັກໝື່ນຄົນ ຈັກແສນຄົນໄປຢູ່ເຢຍລະມັນ ລູກເຕົ້າເຂົາ ເຢຍລະມັນເຂົາໄດ້ມາ. ຝຣັ່ງເສດກໍຫຼາຍແສນຄົນ ອາເມລິກາກໍຫຼາຍແສນຄົນ ການາດາກໍເປັນແສນຄົນ ອອສເຕຣເລຍກໍເປັນຫຼາຍແສນຄົນ ນິວຊີແລນ ຫຼາຍພາສາ. ນີ້ ຈະກັບຄືນມາປ່ຽນແປງປະເທດ. ແບັງຄຳຫວານເພິ່ນວ່າບັກບ້າ ເປັນຫຍັງຈັ່ງວ່າບ້າ? ເຈົ້າບໍ່ບ້າ ເຈົ້າເປັນແນວໃດ? ເຈົ້າບໍ່ບ້ານະ ຖາມແດ່. ເຈົ້າຄົນດີ ເຈົ້າດີ ເຈົ້າມີຜີສັງ ຖາມແດ່ ເຈົ້າບໍ່ບ້ານັ້ນ. ມາລະຍາດຫັ້ນນະ ມັນກໍເຂົ້າມາປັບແລ້ວວ່າໝູ່ເປັນບັກບ້າໂລດຫັ້ນນະ. ຊາດຕະກຸນມຶງແມ່ນໃຜ ມາແຕ່ໃສເນາະ? ເອົາ ຂ້າພະເຈົ້າຊິບໍ່ຕອບ ໃຫ້ພວກທ່ານຕອບມັນເດີ ໃຫ້ພວກທ່ານຕອບມັນແທນເດີ. ດັ່ງນັ້ນຄິດເບິ່ງ ຖ້າວ່າຢາກແກ້ໄຂເດ້ ຖ້າວ່າບັກທອງລຸນຢາກແກ້ໄຂ ຢາກປ່ຽນແປງ ຢາກພັດທະນາປະເທດ ຢາກໃຫ້ຄົນລາວສາມັກຄີກັນ ຢ້ານເສຍໜ້າ. ດຽວນີ້ເອົາ ຄິດເອົາເບິ່ງ ຖາມເບິ່ງ ຖ້າວ່າຖືກກັນແຫຼະ ລາວຖືກຕ້ອງປອງດອງແຫຼະ ປະໂຫຍດມັນຊິຂຶ້ນກັບໃຜ? ຄືຄົນລາວໄດ້ປະໂຫຍດ ຊາດຢູ່ລອດ. ຖ້າລາວເປັນແບບນີ້ນະ ເປັນຂີ້ຂ້ອຍເຈັກ ເປັນຂີ້ຂ້ອຍແກວ ເປັນຂີ້ຂ້ອຍຣັດເຊຍ ເປັນໜີ້ປະເທດໄທ ເປັນໜີ້ຍີ່ປຸ່ນ ເປັນໜີ້ເກົາຫຼີໃຕ້ ເຂົາເຂົ້າມາຄອບງຳເບິດ. ລາວເຮັດຫຍັງບໍ່ໄດ້ ມີແຕ່ຄົນຕ່າງຊາດເຮັດ. ແລ້ວມຶງເຮັດສົງຄາມກິນພໍ່ກິນແມ່ມຶງບໍ ມຶງວ່າປົດປ່ອຍນັ້ນ? ຖາມເບິ່ງແດ່ ບັກຊາດໝາ. ເອົ້າ ຖາມມັນເບິ່ງ ຖາມບັກແບັງນີ້ນະ ອີລູກແມ່ຈ້າງແກ້ວຮາໂນ້ຍບໍ? ມາເຮັດເສິກເຮັດຫຍັງແຫຼະ? ເຮັດສົງຄາມໄປກິນຜີສັງ ວ່າປົດປ່ອຍວ່າຊັ້ນ. ຄັນປົດປ່ອຍມັນຕ້ອງດີຂຶ້ນ ມັນຕ້ອງບໍ່ມີໜີ້ມີສິນ ຄົນລາວຕ້ອງຢູ່ນຳກັນ. ອັນນີ້ຄົນລາວເຄິ່ງປະເທດໜີໄປ ອີກສ່ວນໜຶ່ງຕາຍລົງໃນນ້ຳຂອງມັນຂ້າ. ຝີມືຂອງໃຜເຮັດ? ກໍຝີມືພວກປະຕິວັດນີ້ແຫຼ້ວ ຝີມືພວກຄອມມິວນິດນີ້ແຫຼະ ຂ້າຄົນລາວດ້ວຍກັນ. ນີ້ ຄອມມິວນິດມັນບໍ່ເອົາດອກກະສັດເສເພ ແຕ່ບັກທອງລຸນເປັນກະສັດແທນແລ້ວ ເຈົ້າບໍ່ເຫັນຊັ້ນບໍ? ບັກສອນໄຊເປັນກະສັດແທນແລ້ວ ນັ່ງອຳນາດມາຕະຫຼອດ ບໍ່ມີໃຜເລືອກຕັ້ງ ບໍ່ມີໃຜວ່າໃຫ້ມັນໄດ້ ມັນເໜືອກວ່າກະສັດພຸ້ນ. ກະສັດ ພະເຈົ້າແຜ່ນດິນລາວ ເພິ່ນບໍ່ໄດ້ໃຊ້ອຳນາດໃດ ແມ່ນບໍ່? ເພິ່ນບໍ່ໄດ້ໃຊ້ອຳນາດຫຍັງ ປະຊາຊົນເວົ້າໃຫ້ເພິ່ນກໍໄດ້ ເພິ່ນເຮັດນາກິນ ເພິ່ນບໍ່ໄດ້ເອົາເງິນຫຼວງ. ນັ້ນແຫຼະ ຂ້າພະເຈົ້າວ່າມີແຕ່ມ້ຽນມັນເທົ່ານັ້ນແຫຼະ ມັນຈັ່ງຊິປ່ຽນ ເບິດທາງດຽວ. ຄັນໃຫ້ມັນຍັງມີຊີວິດຢູ່ບໍ່ປ່ຽນດອກ ທາງດຽວຄືມ້ຽນ ໃຊ້ໂດຣນຄືຢູເຄຣນນີ້ເນາະ ຢ່ອນໃສ່ຫົວມັນຄືຢູເຄຣນນີ້ນະ ມັນຈັ່ງຊິປ່ຽນ ຄືຊິມີເທົ່ານັ້ນ. ພຸ້ນລະ ບິນມາແຕ່ພຸ້ນລະ ບິນມາຕັ້ງແຕ່ຊາຍແດນພະມ້າພຸ້ນແຫຼະ ລົງໃສ່ຫົວມັນ ມັນຈັ່ງຊິປ່ຽນ. ຄືຊິມີເທົ່ານັ້ນ ແນວອື່ນຄືຊິບໍ່ມີ. ເວົ້າແປ້ງມັນພີສັງ ເວົ້າຢາເສບຕິດໂລດ ຢ່າໄປເວົ້າພາສາສັບໃຫ້ມັນ ຢາເສບຕິດ. ຄົນລາວສ່ວນໃຫຍ່ບໍ່ມີໃຜຊິກ້າອອກມາຕໍ່ຕ້ານ ບໍ່ກ້າລຸກຂຶ້ນ ບໍ່ຮູ້ວ່າມີ ມື້ໃດຊິມີການປ່ຽນແປງ? ມັນບໍ່ໄດ້ຈຳເປັນລຸກຂຶ້ນໝົດທຸກຄົນ. ທຸກຄົນເຂົ້າໃຈແລ້ວ, ມັນຢູ່ໃນໃຈເບິດທຸກຄົນແລ້ວ. ບໍ່ເອົາ, ບໍ່ເຮັດ, ບໍ່ຮ່ວມມື, ມັນລົ້ມເອງ, ມັນລົ້ມເອງ. ພວກເຈົ້າຮູ້ຈັກບໍ່ ຢູໂຣບມັນລົ້ມຍ້ອນຫຍັງ? ຍ້ອນຄົນບໍ່ເອົານຳ. ເຂົາບໍ່ໄດ້ຕ້ານ, ເຂົາບໍ່ໄດ້ວ່າຫຍັງ, ໃຫ້ມຶງໄປໂລດ. ດຶງຂາມຶງໄວ້, ຖ່ວງດຶງເວລາມຶງໄວ້, ແກ່ຍາວເວລາມຶງໄວ້, ໃຫ້ມຶງຕາຍເອງ. ເຫັນບໍ່ລະ? ຢູໂຣບເຂົາລົ້ມ, ຜະເດັດການເຂົາລົ້ມແບບນັ້ນ. ເຂົາລົ້ມແບບບໍ່ເອົານຳ. ເຂົາບໍ່ໄປນຳ. ເຈົ້າຊິເວົ້າກໍເວົ້າ, ມຶງຊິເວົ້າໃຫ້ມຶງເວົ້າໄປໂລດ, ເວົ້າຈົນດາກມຶງອອກ. ກູບໍ່ເຮັດນຳ, ກູບໍ່ຮ່ວມມື. ສຸດທ້າຍມັນຕາຍເອງ, ເຂົ້າໃຈແລ້ວບໍ່? ອັນນີ້ເຈົ້າໄປຊູມັນຢູ່, ເຈົ້າໄປຊູມັນຢູ່, ເຈົ້າຢ້ານມັນຕາຍ. ເຈົ້າຍັງຍົກຍໍປໍປັ້ນມັນ ແລະເຈົ້າບໍ່ຟັງຄວາມແຕກຕ່າງ. ແມ່ນບໍ່ ວັງວຽງ? ຄວາມແຕກຕ່າງທີ່ມັນຈິງນະ ເຈົ້າບໍ່ຟັງ, ເຈົ້າຟັງຕັ້ງແຕ່ຄວາມຕົວະຫັ້ນນະ, ຄວາມໂຄສະນາຊວນເຊື່ອນັ້ນ. ຄົນລາວລຸ້ນໃໝ່ນີ້ຄິດວ່າແຕ່ໂຕເອງດີ, ໂຕເອງຕົກເປັນທາດເຂົາຍັງບໍ່ຮູ້ເມື່ອ. ນີ້ນະ ເກີດຂຶ້ນມາເຂົາເອົາເຫຍື່ອ ເອົາຢາມາມອມເມົາ, ເຂົາສັງຄົມເປື່ອຍເຫຍື່ອຍມາມອມເມົາ. ຕື່ນໂຕໄປຮອດນັກສຶກສາປັນຍາຊົນໄວປານຫຍັງພີ່ນ້ອງເອີຍ. ຈີນເອົາເຫຼົ້າມາມອມເມົາ, ເອົາຢາມາມອມເມົາ, ເຊື່ອມັນເບິດ, ເງິນຢວນມາຟັນຫົວ. ນີ້ ມັນເປັນແບບນີ້ພີ່ນ້ອງ. ດັ່ງນັ້ນ ຄັນເຮົາຕາສະຫວ່າງແລ້ວນະຫຼານ, ໝູ່ເຮົາເດ, ພວກເຮົາເດ, ພີ່ນ້ອງເຮົາເດ, ຄ່ອຍຊິບໃສ່ຫູກັນເບິດທຸກຄົນ. ຄວາມຈິງ, ອັນນີ້ເປັນຄວາມຈິງໃດ໋, ສັດຈະທຳໃດ໋ນີ້ໃດ໋. ທີ່ຈິງລຸງບໍ່ຢາກມາເວົ້າດອກ. ລຸງແຕ່ກີ້ລຸງຫັນຫຼັງໃຫ້ປະເທດລາວແລ້ວ. ບາຍ ເບື່ອໜ່າຍມັນແຮງແລ້ວ. ແຕ່ວ່າມັນບໍ່ຈົດ. ລູກຫຼານຜູ້ຢູ່, ລຸງ ຂໍເງິນແດ່, ຊ່ວຍເຫຼືອແດ່. ຕາຍກໍຂໍ, ເຈັບກໍຂໍ, ຂີ້ບໍ່ອອກກໍຂໍ. ເຮົານີ້ຄືເປັນຄົນບໍ່ດີ ຄັນເຮົາບໍ່ໃຫ້. ຄັນເຮົາໃຫ້ ເຮົາກໍຊິໄຫວຫວາ? ເຮົາຄົນດຽວ ເຂົາເປັນສິບເປັນຮ້ອຍ. ເຫັນບໍ່ລະ? ນີ້ແຫຼະທີ່ເຮັດໃຫ້ລຸງຂຶ້ນມາຕໍ່ສູ້ນັ້ນ. ຄັນເຮົາບໍ່ໃຫ້ ພັດຄືວ່າໂພດວ່າເຫຼືອ. ຄັນເຮົາໃຫ້ ເຮົາກໍຫາພໍໄດ້ກິນເຮົາ. ປາກໃຜປາກມັນ, ກຸ້ມໃຜກຸ້ມມັນ. ເຮົາໄປຢູ່ບ້ານເພິ່ນເມືອງທ່ານ ຕ້ອງມີຄວາມຮັບຜິດຊອບສູງ ແມ່ນບໍ່ລະ? ຖ້າເຮົາຈົນມາເດ ໃຜຊິຊ່ອຍເຮົາຢູ່ໃນຕ່າງປະເທດ? ມັນຕ້ອງຄິດ. ດັ່ງນັ້ນ ມີທາງດຽວຄືເປີດຕາເປີດຫູໃຫ້ລູກຫຼານເຂົ້າໃຈ. ແຕ່ລູກຫຼານເຫຼົ່ານັ້ນພັດບໍ່ເຂົ້າໃຈຊະ, ພັດມືດບອດຊະ. ນັ້ນລະ ພາກັນຟັງຄວາມຈິງແຫຼະ. ລຸງເວົ້າແຕ່ຄວາມຈິງໃຫ້ຟັງ ວ່າມັນເກີດຫຍັງຂຶ້ນກັບປະເທດລາວນີ້ນະ. ລາວເຮົາໄປໃສ? ເປັນຫຍັງຄົນລາວເຮົາບໍ່ໄດ້ຕັດສິນໃຈເລື່ອງຊະຕາກຳໂຕເອງ? ຄັນວ່າສິນຄ້າການຄ້າ ເຈົ້າອອກມາຕ່າງປະເທດ ເຈົ້າກໍຫາທາງອອກຕິ, ການຄ້າສົ່ງອອກຕິ. ເປັນຫຍັງຊິໃຫ້ເຈ້ກາຈີນມາເອົາໝາກໂມໝາກແຕງໄປບ້ານມັນ? ເຈົ້າຜະລິດແລ້ວມຶງມາຊື້ ມຶງຢາກໄດ້. ຫ້າມເດັດຂາດຄົນຈີນມາປູກສວນຢູ່ໃນເມືອງລາວ. ອັນນີ້ໃຫ້ຈີນມາປູກ ແລ້ວເອົາຢາພິດໃຫ້ເຈົ້າກິນ, ເສດມັນໃຫ້ເຈົ້າກິນ, ເຄມີເຈົ້າກິນ. ໝາກກ້ວຍເຂົາເອົາໄປກິນ, ໝາກໂມເຂົາເອົາໄປກິນ, ໝາກແຕງເຂົາເອົາໄປກິນ, ອາຫານການກິນເຂົາເອົາໄປກິນ. ເຈົ້າລະເປັນຫຍັງ? ເຈົ້າລະເປັນເສດຂອງເຂົາ. ນີ້ ດຽວນີ້ທ່ານ ດອກເຕີ ຜາລີ ຕໍ່ສູ້ທາງດ້ານກົດໝາຍ 1973. ເຮົາບໍ່ໄດ້ຍົກຜູ້ນັ້ນຜູ້ນີ້ດອກ. ຜູ້ໃດຕໍ່ສູ້ກໍຕໍ່ສູ້ໄປ, ເຮົາບໍ່ໄດ້ວ່າຫຍັງເດີ, ເຮົາບໍ່ໄດ້ວ່າຫຍັງ. ຕໍ່ສູ້ໄປໂລດ. ລຸງສຸນທະລາຮູ້ເບິດທີບນີ້ແຫຼະ, ຮູ້ເບິດເລື່ອງນີ້ນະ. ຜູ້ໃດເຮັດຫຍັງລຸງກໍຮູ້ໝົດເດີ. ດັ່ງນັ້ນຄົນລາວຕ້ອງເຂົ້າໃຈ, ເລີ່ມຕົ້ນເຂົ້າໃຈຄວາມຈິງ. ສະບາຍດີ ພິລະພັດ. ສະບາຍດີ ສຸລິດ. ໃນເມື່ອເປັນເຊັ່ນນີ້ແລ້ວ, ຄົນລາວເຮົາຕ້ອງແກ້ໄຂຕົວເອງ. ຄົນລາວເຮົາຕ້ອງຫາທາງອອກ, ສຶກສາຫາທາງອອກ. ນີ້ ຮັລໂຫຼ ບໍ່ ຍັງເຮັດວຽກຢູ່ເດີ. ໂອເຄ ແນວນັ້ນແຫຼະພີ່ນ້ອງ, ເຮົາຕ້ອງເຂົ້າໃຈວ່າ ຕອນນີ້ນະ ຊາດຂອງເຮົານີ້ນະ ມັນຕ້ອງການຄົນທຸກຄົນ, ຕ້ອງການທຸກຄວາມຄິດ ໃຫ້ລາວນີ້ຕ້ອງຕື່ນຂຶ້ນ ຕ້ອງຕາສະຫວ່າງ, ຕ້ອງຫາຄວາມຈິງໃຫ້ໄດ້, ຕ້ອງເປີດຫູເປີດຕາ ເປີດໃຈ, ເປີດໃຈຮັບຟັງ, ຊອກຫາຄວາມຈິງ, ລວມໄມ້ລວມມືກັນ. ອັນນີ້ມັນເປັນສຳຄັນເດ້. ມາເວົ້າຕົກໃສ່ປະເທດຢູເຄຣນບາດນີ້. ນັບຕັ້ງແຕ່ເດືອນນີ້ມາເນາະ, ລາວນາຍນີ້ຍັງນອນຢູ່. ຍັງນອນຢູ່ກໍປຸກໃຫ້ມັນຕື່ນ. ພີ່ນ້ອງເຮົາເລີ່ມຕົ້ນແຕ່ລະຄົນເອົາພີ່ນ້ອງຕົວເອງກ່ອນ. ພີ່ນ້ອງຕົວເອງກໍແຕ່ລະຄົນກໍເອົາໝູ່ຕົວເອງກ່ອນ, ຂະຫຍາຍໄປເລື້ອຍໆ. ຄັນເວົ້າບໍ່ໄດ້ກໍໃຫ້ເຂົາມາຟັງ, ຊວນເຂົາເຂົ້າມາຟັງ. ເທົ່ານັ້ນແຫຼະມັນຈະແຈ້ງຂຶ້ນມາ. ນັບຕັ້ງແຕ່ວັນທີ ເດືອນ 5 ມານີ້ ຢູເຄຣນໄດ້ປະຕິບັດການຕໍ່ຕ້ານຣັດເຊຍ, ຕອບໂຕ້ຣັດເຊຍຄືນໜັກ. ມື້ວານນີ້ ອີຕາລີມອບລົດຂົນພົນເຄື່ອນທີ່ອີກ ແບບອາເມລິກາເອົາໃຫ້ນັ້ນແຫຼະ, ມີປືນຕິດພ້ອມ, ຂົນພົນເຄື່ອນທີ່ 400 ກວ່າລຳ, ພ້ອມດ້ວຍອາວຸດຕ້ານໄພທາງອາກາດ. ອີຕາລີ, ຫຼາຍປະເທດມອບອາວຸດໃຫ້ປະເທດຢູເຄຣນ. ຢູໂຣບມອບອາວຸດປີນີ້ 2 ລ້ານລູກປືນໃຫຍ່. ແຕ່ກ່ອນໃຫ້ໄດ້ຕັ້ງແຕ່ 400,000 ລູກ, ດຽວນີ້ມອບໄດ້ 2 ລ້ານລູກ. ນີ້ ຢູເຄຣນກໍຜະລິດເອງໄດ້ໃນປະເທດ, ສາມາດຜະລິດປືນໃຫຍ່ໄດ້ໂຕເອງ, ຜະລິດປືນໃຫຍ່. ຜະລິດປືນໃຫຍ່ຍິງເຄື່ອນທີ່ ຕິດລົດ ບັນທຸກໃສ່ລົດ ບໍ່ໄດ້ແກ່, ລາກດ້ວຍລົດ ໄປດ້ວຍລົດ, ຍິງແລ້ວເຄື່ອນທີ່ໄດ້ ແບບດຽວກັບປືນເຊຊາຂອງຝຣັ່ງເສດ, ຮຽນແບບເຊຊາຝຣັ່ງເສດນັ້ນແຫຼະ. ໂທດ. ບາດນີ້ພີ່ນ້ອງ ບໍ່ແມ່ນເຊຊາ ຊື່ໃໝ່ ໂທດ ຊື່ປືນລຸງຍັງບໍ່ຈື່ ແຕ່ເປັນປືນໃໝ່ ເຂົາໃສ່ຊື່ໃໝ່ ຍິງເຄື່ອນທີ່ແບບດຽວກັນ ໄດ້ປະໂຫຍດແມ່ນຢຳແບບດຽວກັນ. ຢູເຄຣນຜະລິດໄດ້ເອງ, ລູກປືນຜະລິດເອງ ແລະ ຍິງລູກປືນຂອງນາໂຕໄດ້, ກະບອກຍິງຂອງລູກຂອງນາໂຕໄດ້, ເຂົ້າກັນໄດ້. ນີ້ ອັນນີ້ຢູເຄຣນເຂົາເຮັດໄດ້. ນອກຈາກນັ້ນແລ້ວພີ່ນ້ອງ, ເວລາປູຕິນ ວັນທີ 9 ຜ່ານມານີ້, 8 ວັນຜ່ານມາ, 9 ວັນຜ່ານມານີ້, 155 ນັ້ນແຫຼະ,